ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ ສະບາຍດີຕອນເດິກ ມື້ນີ້ວັນທີ 22 ເນາະ ນະ ແມ່ນບໍ່? 22 ຕອນ 11 ໂມງເນາະ 11 ໂມງ 12 ໂມງຫຍັງເນາະ ແຕ່ວ່າເຮົາຍັງມາເຮັດຄລິບເນາະ ຣີວິວສົ່ງງານລູກຄ້າເນາະ ເພາະວ່າມັນຍັງມີບິນທີ່ຄ້າງຂອງລູກຄ້າຢູ່ເນາະ ເພາະວ່າບິນມາກອກມາແກັກເນາະ ເຮົາອາໄສເຮັດຍາມມື້ຄືນເອົາ ເພາະວ່າມີລູກຄ້າສັ່ງລູກສັ່ງຫຍັງນຳເນາະ ກໍມີຄ່ອນຂ້າງຫຼາຍຢູ່ເນາະ ເພາະວ່າເຮົາຫາກໍເປີດຂາຍລູກໄດ້ປະມານບໍ່ຮອດເດືອນເນາະ ແຕ່ວ່າອໍເດີກໍຄ່ອນຂ້າງຫຼາຍເນາະ ຂອບໃຈລູກຄ້າເນາະ ທີ່ຊັບພອດທັງເກົ່າແລ້ວກໍໃໝ່ເນາະ ຂ້ອຍເຊື່ອວ່າລູກຄ້າທີ່ນຳມາຊັບພອດຂ້ອຍນີ້ໜ້າຈະແມ່ນລູກຄ້າເກົ່າໆພຸ້ນແຫຼະເນາະ ສະໄໝ 6-7 ປີຫຼັງພຸ້ນແຫຼະເນາະ ຕັ້ງແຕ່ຂ້ອຍຂາຍເຄື່ອງຜ່ານເຟສບຸກພຸ້ນແຫຼະເນາະ ຫາກໍມາເຄື່ອນໄຫວທາງຢູທູບໄດ້ປະມານປີ 2 ປີແລ້ວເນາະ ສ່ວນຫຼາຍກໍຕະກີ້ກໍ ຍຸກຕະກີ້ດຶກດຳບັນກໍ 6-7 ປີ 8 ປີຫຼັງກໍແມ່ນຜ່ານທາງຢູທູບເນາະ ເນາະ ຂໍຂອບອົກຂອບໃຈລູກຄ້ານະ ຍັງມີສອງສາມບິນເນາະ ທີ່ລູກຄ້າຍັງແຊັດມານຳບິນຢູ່ເນາະ ເຮົາບໍ່ທັນໄດ້ຈັດສົ່ງເທື່ອເນາະ ດຽວມື້ອື່ນຈະແພັກແລ້ວກໍຈັດສົ່ງໃຫ້ເລີຍເນາະ ແລ້ວກໍຂອງລູກຄ້າຢູ່ທາງໄຊສົມບູນເນາະ 40 ກັບ ດຽວເຮົາຊິເຮັດຄລິບໃຫ້ ແລ້ວກໍຮັບເຄື່ອງ ແລ້ວກໍແພັກເຄື່ອງອີ່ຫຍັງໃຫ້ລຽບຮ້ອຍ ມື້ອື່ນຝາກ ແລ້ວກໍໂອເຄເນາະ ແລ້ວກໍມາເຮັດບິນ ມາເຮັດຄລິບເນາະ ເຮົາຊິມີເຄື່ອງມາຂາຍເນາະ ເຄື່ອງທີ່ບໍ່ໄດ້ໃຊ້ງານເນາະ ເຄື່ອງຍັງໃໝ່ໆ ບໍ່ທັນໄດ້ໃຊ້ງານເນາະ ແລ້ວກໍມີໃໝ່ມີເກົ່າແດ່ເນາະ ອ້າຍນ້ອງມັກແບບໃດ ຖືວ່າເຮົາມີພ້ອມບໍລິການໃຫ້ອ້າຍນ້ອງເບິດເນາະ ມີທັງເກົ່າແລ້ວກໍທັງໃໝ່ເນາະ ຫຼັກໆ ແລ້ວກໍແມ່ນທີ່ເຮົາຂາຍກໍແມ່ນລຳ ແລ້ວກໍປືນກໍມີເນາະ ແຕ່ວ່າມື້ນີ້ຈຸດປະສົງລະແມ່ນແທ້ໆ ລະເຮົາຊິມາລົງຂາຍລູກເນາະ ແລ້ວກໍແຈ້ງບິນໃຫ້ອ້າຍນ້ອງເລີຍເນາະ ແຈ້ງບິນໃຫ້ອ້າຍນ້ອງເນາະ ມື້ອື່ນນີ້ຖືວ່າໜັກເລີຍເນາະ ຫຼາຍໆບິນເລີຍເນາະ ເອົາ ດຽວເຄື່ອງທີ່ເຮົາຈະມາປ່ອຍມື້ນີ້ເນາະ ທີ່ອ້າຍນ້ອງເນາະ ແລ້ວກໍມີແມ່ພິມເນາະ ແມ່ພິມເຮົາສັ່ງມາໄດ້ປີປາຍ 2 ປີ ແຕ່ວ່າຍັງບໍ່ທັນໄດ້ຜ່ານການໃຊ້ງານໃດນ້ອງເດີ ບໍ່ທັນຜ່ານການໃຊ້ງານ ເພາະວ່າເຮົາສັ່ງມາແລ້ວທຳອິດເນາະ ຂາຍເຄື່ອງ ເພາະວ່າບໍ່ມີລູກແຖມໄປນຳເຄື່ອງປືນໃຫ້ລູກຄ້າ ກໍເລີຍວ່າສັ່ງມາ ເພາະວ່າຊິມາຕອກແກ້ໄຂກ່ອນເນາະ ພໍດີສັ່ງມາໄດ້ປະມານ 2-3 ມື້ ພໍດີເຄື່ອງອັດມາດຕະຖານເຮົາກໍມາເລີຍ ແລ້ວກໍບໍ່ທັນໄດ້ໃຊ້ງານ ແລ້ວກໍປະປ່ອຍໄວ້ເລີຍເນາະ ນີ້ ນີ້ມາ ໂຕນີ້ 10 ຮູສອງໜ້າເດີ ເປັນ 20 ຮູນີ້ເນາະ ກາບິກເຟີດຍັງບໍ່ທັນລົບຊ້ຳເນາະ ເຮົາປະໄວ້ຊື່ໆເລີຍເນາະ ໂຕນີ້ເນາະ ເປັນ 20 ຮູສອງໜ້າເນາະ ອ້າຍນ້ອງຄົນໃດສົນໃຈເນາະ ຢາກເອົາໄປສືບຕໍ່ເນາະ ຫຼືວ່າຫາລາຍໄດ້ເສີມເນາະ ຫຼືວ່າອ້າຍນ້ອງຄົນໃດທີ່ຢູ່ເຂດໄກໆເນາະ ສັ່ງເຄື່ອງຍາກໆໜ້ອຍໜຶ່ງ ສັ່ງລູກເຮົາເນາະ ເຮົາສາມາດລວມກັບໝູ່ຫຼາຍໆຄົນ ແລ້ວກໍເອົາ ແລ້ວກໍໄປຕອກເນາະ ບໍ່ຖ້າໄດ້ສັ່ງ ເພາະວ່າອ້າຍນ້ອງບາງຄົນ ຄືຈັ່ງລູກຄ້າທີ່ສັ່ງແມ່ພິມຂອງຂ້ອຍສຸດແລ້ວນີ້ ຄືເຂົາເຈົ້າຢູ່ ໄດ້ຂີ່ເຮືອຂ້າມນ້ຳມາເອົາຫັ້ນນະເນາະ ກໍເລີຍແນະນຳໃຫ້ເຂົາເຈົ້າເອົາແມ່ພິມເລີຍເນາະ ເຂົາເຈົ້າກໍລວມກັນສອງສາມຄົນ ເຂົາເຈົ້າກໍເອົາແມ່ພິມໄປ ກໍຖືວ່າຈົບເລີຍເນາະ ມີແຕ່ໃຊ້ງານ ມີແຕ່ຊື້ກົວເທື່ອລະ 2-3 ໂລເນາະ ກໍໄປຕອກໃຊ້ງານເນາະ ລວມກັນເລີຍເນາະ ແລ້ວກໍອັນທີສອງເນາະ ໂຕນີ້ເປັນລຳເບີ 1 ເດີ ໂຕທີ່ເຮົາໄປຍິງກົກໄຮຫັ້ນແຫຼະເນາະ ລຳເບີ 1 ໂຕນີ້ເຮົາຊື້ມາກະຍິງເບິດລູກປະມານສອງກັບເນາະ ສອງກັບພໍດີ ລຳເຫຼັກເຮົາສັ່ງມາແຕ່ຫວຽດ ຫາກໍມາຮອດເດີ ເຮົາກໍເລີຍຖອດອອກ ຖອດອອກແລ້ວກະໜ້າຈະບໍ່ໄດ້ໃຊ້ງານແລ້ວແຫຼະເນາະ ກໍເລີຍມາຂາຍຕໍ່ໃຫ້ນ້ອງເນາະ ໂຕນີ້ເຮົາຈະຂາຍພຽງແຕ່ລາຄາ 600,000 ເດີນ້ອງເດີ 600,000 ຖືວ່າບໍ່ມີການຕໍ່ແລ້ວເນາະ ຖືວ່າໃຊ້ງານປົກກະຕິເນາະ ເຮົາກໍໃຊ້ຍິງນົກກິນບັ້ງໄຮຢູ່ເນາະ ເພາະວ່າອ້າຍນ້ອງໄປຊື້ໃໝ່ນີ້ມັນຕົກຢູ່ປະມານລ້ານປາຍພຸ້ນແຫຼະເນາະ ເນາະ ຍັງໃໝ່ໆຢູ່ເດີອ້າຍນ້ອງເດີ ຍາວ 40 ເຊັນເນາະ ສ່ວນປືນເບີ 1 ຂອງເຮົາລະແມ່ນມີລູກຄ້າມາປິດແລ້ວເດີອ້າຍນ້ອງເດີ ມີລູກຄ້າມາປິດແລ້ວ ໂຕນີ້ເປັນງານປະກອບ ເປັນງານສ້າງເດີອ້າຍນ້ອງເດີ ງານຂອງເຮົາເອງເນາະ ແລ້ວກະມີລຳເນາະ ອ້າຍນ້ອງຄົນໃດສົນໃຈລຳເນາະ ຄືເຮົາເຮັດຄລິບໄປເທື່ອດຽວນີ້ແຫຼະເນາະ ລຳເຮົາມີຮັບປະກັນເນາະ ມີຮັບປະກັນໃຫ້ 1 ປີເຕັມເດີ ສະເພາະລຳເດີເນາະ ອ້າຍນ້ອງເອົາໄປກຸ້ມບໍ່ໄດ້ ສາມາດປ່ຽນໄດ້ຕາມສະບາຍເນາະ ລູກ ກັບ 150,000 ແສນກັບ 10,000 ເດີນ້ອງເດີ 110,000 ກີບເນາະ. ເຮົາເຮັດມາບໍລິການໃຫ້ອ້າຍນ້ອງ ສຳລັບອ້າຍນ້ອງຜູ້ທີ່ສັ່ງເຄື່ອງນຳເຮົານີ້ແຫຼະເນາະ ເຮົາຢາກໃຫ້ອ້າຍນ້ອງຖືກທີ່ສຸດ. ຂ້ອຍຄິດວ່າ ພວກທີ່ເຂົາເຈົ້າຂາຍລູກແທ້ໆເນາະ ບໍ່ລວມແມ່ນເຮົາເດີ ບໍ່ແມ່ນວ່າເຮົາຂາຍກົດລາຄາເດ້ເນາະ ເພາະວ່າໂດຍລູກຄ້າທົ່ວໄປແລ້ວເຮົາກໍບໍ່ໄດ້ຂາຍໃຫ້ເນາະ ຂາຍໃຫ້ແຕ່ລູກຄ້າທີ່ສັ່ງເຄື່ອງອັນນີ້ນຳເຮົາເນາະ ສັ່ງປືນນຳເຮົາເນາະ. ເຮົາກໍເລີຍລົດລາຄາພິເສດໃຫ້ລູກຄ້າ ສະເພາະລູກຄ້າເຮົາເນາະ ສ່ວນລູກຄ້າຄົນອື່ນກໍມາຈາກທາງອື່ນກໍ ເຮົາກໍຮັບຄືກັນ ແຕ່ລາຄາກໍອາດຈະແຕກຕ່າງກັນໄປເນາະ ເພື່ອໃຫ້ມັນບາລານກັບອ້າຍນ້ອງຜູ້ທີ່ຂາຍເຄື່ອງເນາະ ໃຫ້ມັນສະເໝີພາບກັນເນາະ. ຈັກໜ້ອຍເຮົາຂາຍຖືກ ເຂົາເຈົ້າຂາຍມັນກໍກົດລາຄາເຂົາເຈົ້າເນາະ ມັນກໍເປັນໄປບໍ່ໄດ້ ມັນເປັນການເອົາປຽບເພື່ອນຮ່ວມອາຊີບເນາະ ເວົ້າຕົງໆຈັ່ງຊີ້ເລີຍເນາະ. ເນາະ ແລ້ວກະແຈ້ງໃຫ້ນ້ອງ ມອນເຕີເຮົາສັ່ງມາເທື່ອ ຫວ່າງກີ້ເຮົາເອົາລົງຄລິບໄປເທື່ອເລ ເມື່ອກີ້ນີ້ກໍຊິເອົາລົງຄລິບລົງຫັ້ນ ເຮົາເອົາສັ່ງມາ 100 ກັບ ແຕ່ວ່າເຮົາຂາຍຍົກເດ້ເນາະ ພໍດີຂາຍຍົກໃຫ້ລູກຄ້າ ແລ້ວກະລູກຄ້າຍ່ອຍແຊັດມາຖາມ ແລ້ວເຮົາບໍ່ມີໃຫ້ເນາະ ແຈ້ງໃຫ້ນ້ອງເລີຍ ຖືວ່າເບິດເນາະ. ນີ້ເນາະ ສາຍເບີ 1 ເປັນລູກສະຫຼັກເດີ ແມ່ພິມຂອງເຮົາເອງໂຕນີ້ເນາະ ເປັນແມ່ພິມຂອງເຮົາເອງ ລູກສະຫຼັກເບີ 1 ມີຄົບເລີຍນ້ອງເດີ ມີຕັ້ງແຕ່ 13 ເກນຈົນຮອດ 18 19 20 ເກນໝົດເລີຍເດີ. ອັນນີ້ເປັນລູກເບີ 1 ນະ ລູກງາມໆນີ້ ລູກເບີ 1 ຄຸນນະພາບເລີຍເນາະ ແມ່ພິມໄຕ້ຫວັນເລີຍ. ຂອງເຮົາສ່ວນຫຼາຍເຮົາຈະເນັ້ນງານໄຕ້ຫວັນເລີຍນ້ອງເດີ ເພາະວ່າຊິເປັນແມ່ພິມບໍ່ເປັນຫຍັງ ສະເພາະເບິ່ງອ້າຍນ້ອງທີ່ຕິດຕາມຂ້ອຍແທ້ໆ ເຂົາເຈົ້າຈະຮູ້ດອກເນາະ ວ່າຂ້ອຍເປັນຄົນທີ່ມັກງານໄຕ້ຫວັນ ຖ້າກັອບກໍເປັນກັອບໄຕ້ຫວັນ ຖ້າແມ່ນໄທແທ້ໆ ກໍແມ່ນໄຕ້ຫວັນແທ້ໆເນາະ. ໂດຍສະເພາະແມ່ນລຳ ຈຳພວກຕະກູນລຳ ຖ້າຈະຄ່ອຍໃຊ້ແທ້ໆ ແລ້ວແມ່ນຈະເປັນພວກງານໄຕ້ຫວັນແທ້ໆເລີຍເນາະ ເພາະວ່າລະກະມີລູກຄ້າຫຼາຍໆຄົນເນາະ ທີ່ສັ່ງກະ ຄັນສູ້ລາຄາໄດ້ກະ ເຂົາເຈົ້າກະຫາຂ້ອຍສັ່ງໃຫ້ເນາະ ບໍ່ວ່າຊິເປັນກັນພາວເວີບໍ ຫຼືວ່າໂລທາວອເທີບໍ ຫຼືວ່າສະໂມກວິດບໍ ຫຼືວ່າຫຼາຍໆລຸ້ນເນາະ. ຂ້ອຍເປັນຄົນທີ່ມັກງານໄຕ້ຫວັນ ບອກຕົງໆເລີຍເນາະ ຖືວ່າງານໄຕ້ຫວັນນີ້ຄືອັນທີໜຶ່ງໃນດວງໃຈແລ້ວແຫຼະເນາະ. ແຕ່ວ່າສຳລັບອ້າຍນ້ອງງົບນ້ອຍກະໃຊ້ງານຫວຽດກະຖືວ່າບໍ່ມີບັນຫາຫຍັງເນາະ. ມີແຕ່ແຈ້ງລູກຄ້າແນວນັ້ນເນາະ ອ້າຍນ້ອງຄົນໃດສົນໃຈເນາະ ເຮົາຈະຂາຍຫຼຸດລາຄາໃຫ້ພິເສດເລີຍເນາະ ໂຕນີ້ເນາະ ເພາະວ່າປະໄວ້ກໍບໍ່ໄດ້ໃຊ້ແລ້ວເນາະ ນີ້ກັບລຳນີ້ເນາະ. ອ້າຍນ້ອງຄົນໃດສົນໃຈກໍແມ່ນໃຫ້ທັກມາເນາະ. ດຽວຈະຈົບຄລິບແລ້ວກໍແພັກເຄື່ອງໄວ້ສົ່ງໃຫ້ອ້າຍນ້ອງມື້ເລີຍເນາະ. ຂໍຂອບໃຈ.